ຄຣີມທາກັນແດດແມ່ນເປັນສ່ວນໃຫຍ່ໃນການທາປ້ອງກັນພວກມະເຮັງດັ່ງກ່າວ. ແຕ່ສານເຄມີທີ່ມີຢູ່ໃນຄຣີມທາກັນແດດນັ້ນ ກໍແມ່ນມີສ່ວນເສຍຫາຍແຝງຢູ່. ເພາະສະນັ້ນ, ພວກນັກວິທະຍາສາດຈຶ່ງພາກັນວິ່ງເຕັ້ນຄົ້ນຄວ້າຫາຢູ່ໃນໂລກທຳມະຊາດ ເພື່ອຢາກຮູ້ວ່າພວກພືດຜັກຕົ້ນໄມ້ທັງຫຼາຍ ມັນປ້ອງກັນຕົວຂອງມັນເອງແບບໃດ ຈາກການຖືກທຳລາຍດ້ວຍແສງແດດ ອັລຕຣາໄວໂອເລັດ ຊຶ່ງພຸດທະສອນຈະມີລາຍງານຈາກ ເຄວິນ ອີນອດ ນັກຂ່າວ VOA ມາສະເໜີທ່ານເປັນພາສາລາວ. ເວົ້າໃຫ້ຖືກແທ້ໆແລ້ວກໍແມ່ນວ່າ ຄົວໂລກໃຕ້ບໍ່ແມ່ນບ່ອນທີ່ປາສະຈາກຊີວະນານາພັນເລີຍ. ພວກພືດ ແລະ ສັດທັງຫຼາຍພາກັນຖືວ່າທີ່ນີ້ເປັນບ້ານຂອງມັນ. ພວກນັກວິທະຍາສາດຊາວຊິເລກຳລັງພາກັນສຶກສາເບິ່ງພວກພືດບາງຢ່າງວ່າ ມັນຈະມີປະຕິກິລິຍາແນວໃດຕໍ່ແສງແດດລະດູຮ້ອນ ອັລຕຣາໄວໂອເລັດ. ພວກເຮົາໄດ້ພົບຄົ້ນວ່າທັງພືດພັນ ແລະ ສິ່ງທີ່ມີຊີວິດອື່ນໆຢູ່ແຫ່ງນີ້ ມີຄວາມທົນທານຕໍ່ລັດສະໝີອັລຕຣາໄວໂອເລັດແບບໃດ. ທ່ານ ຊູນິກາ ກຳລັງທຳການສຶກສາພວກພືດເຫຼົ່ານີ້ຢູ່ວ່າ ພວກມັນພາກັນປ້ອງກັນບໍ່ໃຫ້ລັດສະໝີອັລຕຣາໄວໂອເລັດ ຫຼື UV ຈຳນວນມະຫາສານ ທີ່ກໍ່ເປັນໂລກມະເຮັງໃນມະນຸດ ບໍ່ໃຫ້ເຂົ້າໃກ້ຕົນໄດ້ຢ່າງໃດ. ເວົ້າໂດຍສະເພາະໃນກໍລະນີຂອງຈຳພວກພືດໂຄໂລບານທັສນັ້ນ, ພວກເຮົາໄດ້ພົບເຫັນຈຳພວກວັດຖຸນ້ອຍໆທີ່ເອີ້ນວ່າໂມເລກຸນ ທີ່ເອົາບົດບາດເປັນເຄື່ອງກັ່ນກອງແສງພະອາທິດ ແລະ ນັ້ນເປັນສິ່ງທີ່ໜ້າສົນໃຈຫຼາຍ ຍ້ອນວ່າແນ່ນອນຜູ້ໃດກໍເຂົ້າໃຈດີວ່າ ສະພາບແວດລ້ອມບ່ອນທີ່ພືດພັນດັ່ງກ່າວເຕີບໂຕນັ້ນ ຍາມລະດູບານໃໝ່ຕໍ່ໃສ່ລະດູຮ້ອນ, ຄວາມຮ້ອນຂອງແສງແດດ UV ຈະກ້າຫຼາຍ. ພວກພືດພັນເຫຼົ່ານັ້ນພາກັນມີຍຸດທະສາດຕ່າງໆ ເພື່ອຫຼີກເວັ້ນການຖືກທຳລາຍດ້ວຍແສງກຳມັນຕະພາບລັງສີພວກນີ້. ນັບຕັ້ງແຕ່ຍຸກອຸດສາຫະກຳເປັນຕົ້ນມາ, ການສູນເສຍຊັ້ນໂອໂຊນບາງສ່ວນພາໃຫ້ແສງ UV ຕົກມາຮອດເຖິງໜ້າດິນສູງຂຶ້ນ 30% ອີງຕາມອົງການອະວະກາດ ຫຼື ນາຊາ. ນອກຈາກນີ້ແລ້ວ, ການຄົ້ນຄວ້າຂອງທ່ານ ຊູນິກາ ຍັງອາດສາມາດພົບເຫັນວິທີປ້ອງກັນພວກພືດພັນ ແລະ ເພີ່ມພູນເຄື່ອງປູກຂອງຝັງນຳອີກ. ນອກນັ້ນແລ້ວ, ມັນຍັງຊ່ອຍໃຫ້ພວກເຮົາເຂົ້າໃຈເຖິງການໂຕ້ຕອບຂອງພວກພືດພັນຕໍ່ແສງແດດ UV ນຳໂດຍການຄົ້ນຄິດວ່າ ໃນອະນາຄົດອັນໃກ້ນີ້ ຂໍ້ມູນພວກນີ້ຈະນຳມາໃຊ້ໄດ້ ແລະ ປະກອບເຂົ້າໃສ່ຜົນປະໂຫຍດທາງດ້ານເສດຖະກິດກະເສດສາດ. ປັດຈຸບັນນີ້ ທ່ານ ຊູນິກາ ແລະ ມະຫາວິທະຍາໄລດັ່ງກ່າວ ກຳລັງຊອກຫາຄູ່ຮ່ວມງານຢູ່ ເພື່ອຈະຊ່ອຍພວກເຂົາເຈົ້າໃນການພັດທະນາຜົນຜະລິດທີ່ອີງໃສ່ການຄົ້ນຄວ້າຂອງພວກເຂົາເຈົ້າ. ພຸດທະສອນ ດວງພູມີ VOA.